ກ້າເຮົາກໍລົງໄດ້ຫຼາຍ ຫຼາຍແລ້ວມື້ນີ້ ມາເຖິງໂຄ້ງສຸດທ້າຍແລ້ວເນາະ ຮອດເຮືອຕະກ້າແລ້ວ ກ້າກໍເລີຍບັກຫຼາຍຫຼາຍ ໄຖຖິ້ມເລີຍເດີ ເລີ່ມເອົາກັນບໍ່ທັນແລ້ວ ຫ້ອຍຢ່າແລ້ວ ຢ່າແລ້ວແຮງ ພໍດຳນາປີນີ້ຖືວ່າເຫິງແຮງ ເກືອບ 2 ອາທິດ 2 ອາທິດເນາະທຸກຄົນເນາະ. ນີ້ຜູ້ລົງປະສົບການຂອງເຮົາເຮັດນາປີນີ້ກໍຄືສາວຍ່າເນາະ ຢູ່ທຸກຂັ້ນເນາະ ຂອບໃຈຫຼາຍໆເດີສາວຍ່າເດີ ທີ່ອວຍພອນໃຫ້ດຳນາປີນີ້ນະ. ຄັນໄດ້ມີເຈົ້ານະ ຂ້ອຍກໍຍາກລູກຍາກເຕົ້າ ຄັນໄດ້ມີເຈົ້າ ຂ້ອຍກໍລຳບາກແຮງ ຄັນໄດ້ມີເຈົ້າກັບແມ່ເຈົ້າ ຍາກລູກເຮັດນານີ້ ນີ້ແມ່ນເລື່ອງງ່າຍທຸກຄົນເດີ ຖ້າຜູ້ໃດມີລູກຈະມີເຂົ້າເຈີວ່າ ເຮັດນາພ້ອມ ລ້ຽງລູກນ້ອຍພ້ອມ ເມື່ອຍແຮງ ແຕ່ວ່າມີທີມງານທີ່ດີກໍຄືຊ່ອຍເບົາແຮງເຮົາໄດ້ຫຼາຍຜູ້ທີ່ ໜຶ່ງກໍທີ່ລືມໄປບໍ່ໄດ້ ແລ້ວກໍຄືຕາກ້ອງເນາະ ກໍຄືສຳຄັນເນາະ ເປັນຜູ້ຊ່ອຍຊັ້ນດີຂອງເຮົາເລີຍ. ໂອເຄແລ້ວທຸກຄົນເນາະ ກ້າເຮົາປີນີ້ກໍໄດ້ ອັນນີ້ກໍຄືເລີຍເດີ.